ກໍຖືວ່າຜິດຄາດໄປເລີຍເນາະ ສຳລັບລາຍຊື່ນັກເຕະທີມຊາດລາວຊຸດໃຫຍ່ ທີ່ວ່າທາງສະຫະພັນບານເຕະແຫ່ງຊາດລາວກໍມີການປະກາດອອກມາ 30 ລາຍຊື່ເນາະ ເພິ່ນເອີ້ນມາຄັດເລືອກທີມຊາດນະ. ແຕ່ວ່າຜິດຄາດກໍຄືຢູ່ທີ່ວ່າບໍ່ມີນັກເຕະເຊື້ອສາຍລາວຈັກຄົນກໍໄດ້ ຕາມທີ່ວ່າທຸກຄົນລໍຄອຍນະ. ທີ່ຜ່ານມາແອດກໍໄດ້ຍິນຂ່າວວ່າມີກໍນັກເຕະເຊື້ອສາຍລາວທີ່ມີໂອກາດຈະໄດ້ມາຮັບໃຊ້ທີມຊາດລາວຊຸດໃຫຍ່. ກ່ອນໜ້ານີ້ນະ ແອດຈະມີການແປະລິງມາໃຫ້ເບິ່ງກໍແລ້ວກັນເນາະ. ແຕ່ວ່າລ່າສຸດເນາະ ທາງສະຫະພັນບານເຕະແຫ່ງຊາດລາວກໍມີການປະກາດ 31 ລາຍຊື່ອອກມາ, ແຕ່ວ່າໃນນັ້ນກໍບໍ່ມີນັກເຕະເຊື້ອສາຍລາວຈັກຄົນກໍໄດ້ເນາະ ຕາມທີ່ທຸກຄົນລໍຄອຍ. ແຕ່ກໍມີນັກເຕະລາວທີ່ວ່າດີທີ່ສຸດກໍໄດ້ເນາະ 31 ຄົນໃນນີ້ເນາະ. ເຊິ່ງເພິ່ນປະກາດອອກມາກໍກຽມເຂົ້າຮ່ວມລາຍການໃຫຍ່ກໍໄດ້ເນາະ ຈະເປັນການແຂ່ງຂັນບານເຕະຊິງແຊມອາຊຽນ ລາຍການ AFF ຮຸນໄດຄັບ 2026 ທີ່ວ່າເປັນລາຍການໃຫຍ່ທີ່ສຸດໃນອາຊຽນຕອນນີ້ເນາະ ທີ່ວ່າຈະແຂ່ງຂັນໃນວັນທີ 24 ກໍລະກົດ ຫາ 26 ສິງຫາ 2026 ເຊິ່ງກໍມີ 10 ປະເທດເຂົ້າຮ່ວມເນາະ. ພ້ອມດຽວກັນນີ້ ປີນີ້ກໍເປັນປີທຳອິດທີ່ວ່າກຸ່ມບໍລິສັດຮຸນໄດ ໂມໂຕ ໄດ້ກາຍເປັນຜູ້ສະໜັບສະໜູນຫຼັກໃຫ້ແກ່ສະຫະພັນບານເຕະອາຊຽນ ຈຶ່ງປ່ຽນມາເປັນລາຍການເອຊຽນຮຸນໄດຄັບ 2026. ເພິ່ນຈະມີການແບ່ງເປັນສອງກຸ່ມດ້ວຍກັນ ໂດຍແຕ່ລະກຸ່ມຈະມີຫ້າທີມ. ໃນຮອບແບ່ງກຸ່ມ ແຕ່ລະທີມຈະໄດ້ແຂ່ງຂັນກັນທັງໝົດແມ່ນກຸ່ມລະສີ່ນັດ ແບ່ງເປັນສອງນັດໃນບ້ານເນາະ ແລະກະອີກສອງນັດໄປແຂ່ງຂັນນອກບ້ານ ເພື່ອຄັດເອົາທີໜຶ່ງ ແລະກະທີສອງຂອງກຸ່ມຜ່ານເຂົ້າຮອບສີ່ທີມສຸດທ້າຍໄປ. ເຊິ່ງວ່າທີມຊາດລາວແມ່ນຢູ່ຮ່ວມກຸ່ມກັບໄທ, ມາເລເຊຍ, ຟີລິບປິນ ແລະກະມຽນມາ. ດຽວເຮົາໄປເບິ່ງ 31 ລາຍຊື່ນັກກິລານຳກັນເລີຍເນາະ. ເພິ່ນກໍມີການເລີ່ມຝຶກຊ້ອມກັນແລ້ວເນາະ. ເລີ່ມຕົ້ນກັນທີ່ຜູ້ຮັກສາປະຕູກໍມີຢູ່ສີ່ຄົນດ້ວຍກັນ ນຳໂດຍທາງດ້ານ ແກ້ວອຸດອນ ສຸບັນນະສັງໂສ ຈາກສະໂມສອນກອງທັບ, ກົບ ໂລກພະທິບ ຈາກສະໂມສອນເອສະລາ, ອະນຸລັກ ວີລະພົນ ຈາກສະໂມສອນມາສດ້າ ຈີບີ ແລະ ສຸລິສັກ ສຸວັນຄຳ ຈາກສະໂມສອນຫຼວງພະບາງໄຟຟ້າລາວ. ກອງຫຼັງນຳໂດຍໂຕເກັ່ງ ໂຕຕຶງເນາະ ກໍຄືທາງດ້ານພຸດທະວົງ ສັງວິໄລ ທີ່ວ່າໝົດສັນຍາກັບທາງດ້ານບີຈີປະທຸມເນາະ ກັບມາຢູ່ກັບທາງດ້ານສະໂມສອນເອສະລາ, ໄຊຍະສິດ ສິງສະຫວ່າງ ຈາກສະໂມສອນນ້ຳທາຢູໄນເຕັດ, ວຽງໄຊ ສິດດາວົງ ຈາກສະໂມສອນສາລະວັນຢູໄນເຕັດ, ເພັດດາວັນ ສົມສະໜິດ ຈາກເອສະລາ, ວົງສັກດາ ຈັນທະລືໄຊ ຈາກມາສດ້າຈີບີ, ສອນວິໄລ ເພັດວຽງສີ ຈາກສະໂມສອນມາສດ້າຈີບີ, ໂອຄຳ ລາຊະຈັກ ຈາກສະໂມສອນກອງທັບ, ບຸນແພງ ໄຊສົມບັດ ຈາກສະໂມສອນຫຼວງພະບາງໄຟຟ້າລາວ, ກ້າຫານ ເພັດສີວິໄລ ຈາກສະໂມສອນໄຟຟ້າລາວ, ພົນສັກ ສີສະຫວາດ ຈາກສະໂມສອນຊ້າງນ້ອຍ. ກອງກາງນຳໂດຍທາງດ້ານ ອະນຸສອນ ໄຊປັນຍາ ຈາກສະໂມສອນຊ້າງນ້ອຍ, ພະຫັດໄຊ ແກ້ວມະນີ ຈາກສະໂມສອນຊ້າງນ້ອຍ, ສົມລິດ ແສງວັນນີ ຈາກສະໂມສອນກອງທັບ, ສົມຫວັງ ຈຸມມະລີ ຈາກສະໂມສອນມາສດ້າຈີບີ, ໂຈນີ ແຫວນປະເສີດ ຈາກເອສະລາ, ຈັນທະວິໄຊ ຂຸນສົມພອນ ຈາກເອສະລາ, ອາວິໄລ ສີພາວັນ ຈາກສະໂມສອນສາລະວັນຢູໄນເຕັດ, ວິໄລ ກຸລັງສີ ຈາກສະໂມສອນບີໄອເອສ, ຈັນສະໝອນ ເພັດສົມພອນ ຈາກສະໂມສອນບີໄອເອສ, ຄອນສະຫວັນ ແກ້ວໜູຈັນ ຈາກສະຖາບັນກິລາໂຣມຊິຕີ ໃນປະເທດອີຕາລີນະ, ດາມົດ ທອງຄຳສະຫວັດ ຈາກສະໂມສອນແທງຮວາ ໃນລີກຂອງປະເທດຫວຽດນາມ. ກອງໜ້ານຳໂດຍທາງດ້ານ ບຸນພະຈັນ ບຸນກອງ ຈາກສະໂມສອນຊ້າງນ້ອຍ, ກົວເຈັງ ໜູພັກດີ ຈາກຈຳປາສັກອາເບເນຍ, ປີເຕີ ພັນທະວົງ ຈາກເອສະລາ, ສຸກພະຈັນ ເຮືອນທາລາ ຈາກສາລະວັນຢູໄນເຕັດ, ບຸນໄຊ ເຊີນວັງລຽງ ຈາກສະໂມສອນນ້ຳທາຢູໄນເຕັດ ແລະ ພະຍັກ ສີພະນົມ ຈາກສະໂມສອນໄຊນາງ ໃນໄທລີກ 2 ຂອງປະເທດໄທ. ກໍຖືວ່າມີແຕ່ນັກເຕະລາວທັງໝົດກໍເລີຍເນາະ, ບໍ່ມີເຊື້ອສາຍຕ່າງປະເທດມາສົມທົບໃນຊຸດໃຫຍ່ປີນີ້ນະ. ກໍຖ້າເບິ່ງວ່າຈະມີເຊີໄພຫຼືບໍ່ນະ, ອາດຈະເປັນຮອບສອງ ອາດຈະເສີມນັກກິລາເຊື້ອສາຍມາກໍເປັນໄດ້, ກໍມີຄວາມເປັນໄປໄດ້ນະ, ແຕ່ວ່າຄວາມເປັນໄປໄດ້ກໍອາດຈະໜ້ອຍນະ, ເພາະວ່າເພິ່ນກໍເລີ່ມຄັດເລືອກເຂົ້າທີມເຂົ້າເກມກັນໝົດລະ. ຢ່າງໃດກໍຕາມ ນັກເຕະລາວກໍມາຄົບເນາະ, ກໍຖືວ່າຊຸດນີ້ໜ້າຈະເປັນຊຸດທີ່ດີທີ່ສຸດຂອງທີມຊາດລາວຊຸດໃຫຍ່ໃນປັດຈຸບັນກໍອາດເປັນໄດ້ນະ, ເພາະວ່າມີທາງດ້ານ ພຸດທະວົງ ແສງວິໄລ, ດາມົດ ທອງຄຳສະຫວັດ ແລະກໍບຸນພະຈັນ ບຸນກອງ ລວມເຖິງນັກເຕະຄົນອື່ນກໍມາຄົບ, ອາດຈະເປັນເຕັມຊຸດທີ່ສຸດກັນລະ, ຖ້າຕິດຕາມຜົນງານກັນນະ. ເຊິ່ງວ່າຕາຕະລາງການແຂ່ງຂັນຂອງທີມຊາດລາວໃນລາຍການນີ້ນະ, ລາຍການ AFF ຮຸນໄດຄັບ 2026 ນັດທຳອິດແມ່ນແຂ່ງຂັນໃນວັນທີ 25 ກໍລະກົດ 2026 ທີມຊາດລາວພົບກັບທີມຊາດໄທ, ນັດທີສອງພົບກັບມາເລເຊຍ ອັນນີ້ວັນທີ 27 ກໍລະກົດ 2026, ນັດທີສາມກະເປີດບ້ານພົບກັບທາງດ້ານຟີລິບປິນນະ ໃນວັນທີ 1 ສິງຫາ 2026 ແລະກະນັດທີສີ່ບຸກໄປຢາມທາງດ້ານທີມຊາດມຽນມາ. ກໍຄືທີມຊາດລາວໄດ້ແຂ່ງຂັນສອງນັດໃນບ້ານ, ນັດທຳອິດກໍຈະໄດ້ແຂ່ງຂັນພົບກັບໄທນະ, ນັດທີສອງກໍຈະໄດ້ພົບກັບທາງດ້ານຟີລິບປິນນະ, ສ່ວນອີກສອງນັດທີ່ເຫຼືອມັນແຂ່ງຂັນຢູ່ທີ່ນອກບ້ານເນາະ. ກໍຖ້າຕິດຕາມຜົນງານກັນລະກັນນະ, ອາດຈະມີການອັບເດດໃຫ້ເປັນແຕ່ລະໄລຍະໄລຍະກັນລະກັນ.